ທີ່ດິນໝ່ອງລາວມາບອກກີ້ນີ້ ເຈົ້າເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ. ກະວ່າຊິຢູ່ໄດ້ຢູ່ບໍ່ໝ່ອງນັ້ນ? ໝ່ອງນັ້ນຢູ່ໄດ້. ຢູ່ໄດ້ເນາະ. ເພາະວ່າ ໂດຍ ເພາະວ່າມັນມີບ້ານຄົນຢູ່ມັ້ງຢູ່ຫັ້ນ ທີ່ຄືວ່າລາວເວົ້າກີ້ນີ້ວ່າ ແມ່ນ ມີບ້ານຄົນ ລາວວ່າຕິດກັບຫ້ວຍ ລາວວ່າເຈົ້າຮູ້ຢູ່ ລາວວ່າ. ຮູ້ ຄັນລາວວ່າຕິດກັບຫ້ວຍ ຮູ້ແລ້ວດິນຕົວນັ້ນ. ທາງເທິງຫັ້ນມີຫຼັງເຮືອນເຂົາອີກ. ດິນນີ້ເປັນດິນພໍ່ບ້ານເກົ່າແມ່ນບໍ່? ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ທາງມີພໍ່ຄົນໜຶ່ງເນາະ ເພິ່ນແນະນຳມາພີ່ນ້ອງເນາະ ເລື່ອງທີ່ດິນທີ່ດອນ. ສະບາຍດີພໍ່. ໂດຍ ສະບາຍດີທາງບ່າວໄລນຳເນາະ. ເນາະ ໂດຍ ຂໍອະນຸຍາດເດີພໍ່ເດີເນາະ. ເນາະ ປ້າໂທ້ ເຫັນເຖົ້າພໍ່ລາວມາເຮືອນນ້ອງຮັງເນາະພີ່ນ້ອງເອີຍເນາະ. ມາ ເຈົ້າຂາຍດິນບໍ່ພໍ່? ບໍ່ ດິນພໍ່ບ້ານ ເພິ່ນບອກໃຫ້ຂ້ອຍມາບອກໃຫ້. ໂອ້ ດິນພໍ່ບ້ານ ພໍ່ບ້ານເກົ່ານະ ພໍ່ບ້ານຫຼານ ຢູ່ໃນບ້ານນີ້ບໍ່? ບ້ານນີ້ແຫຼະ. ຕອນນີ້ເພິ່ນບໍ່ໄດ້ເປັນພໍ່ບ້ານແລ້ວ? ບໍ່ໄດ້ເປັນ ເປັນອະດີດໄປແລ້ວເນາະ. ອະດີດແລ້ວ. ໂອ້ ເຈົ້າບໍ່ເປັນບັດນີ້? ບໍ່ ຂ້ອຍບໍ່ໄດ້ເປັນ ຂ້ອຍກໍໄດ້ ຂ້ອຍເປັນລູກບ້ານຄືກັນ. ເປັນລູກບ້ານຄືກັນເນາະ. ແຕ່ວ່າເພິ່ນໄດ້ຍິນວ່າທາງທີມງານເຮົາວ່າຊິຊື້ທີ່ດິນທີ່ດອນໃຫ້ທາງນ້ອງຮັງກັບນ້ອງອາຈຽງເນາະ. ແລ້ວລາວແນະນຳວ່າ ຄືບໍ່ເອົາດິນຂ້ອຍຫັ້ນ ມັນກວ້າງແດ່ ລາວວ່ານະ. ໃນລາຄາເທົ່າໃດອັນນັ້ນ? ອັນນີ້ຂ້ອຍກໍບໍ່ຈັກ ອັນນີ້ກໍໄດ້ ຕ້ອງໄປເບິ່ງອີກເທື່ອໜຶ່ງເນາະ ໄປລົມກັບເພິ່ນເນາະ. ເດ້ ເຮືອນລາວຢູ່ເຮືອນພໍ່ບ້ານ. ດິນນະ ດິນແປະທາງບໍ່? ບໍ່ແລ້ວ ດິນມັນຢູ່ສັກຊົນບ້ານພຸ້ນເດ້ ດິນນີ້ ແຄມຫ້ວຍ. ແຄມຫ້ວຍພຸ້ນ. ເອີ ນ້ອງເພິ່ນຊິບໍ່ຢ້ານອີກບໍ່ເນາະ? ແຄມຫ້ວຍ ຢ້ານ ມັນມີເຮືອນຄົນ ແຄມຫ້ວຍແບບມັນມີເຮືອນຄົນຫຼາຍ ມີເຮືອນແລ້ວ ຕິດໆໆໄປເຮືອນ. ອໍ ແຕ່ວ່າອັນມື້ວານນີ້ໄປເບິ່ງດິນໃນໝ່ອງໂຮງຮຽນບໍ່? ໂດຍ ໝ່ອງໂຮງຮຽນ. ແລະມັນເປັນ ບໍ່ແມ່ນ ເປັນດິນຮ້ອນບໍ່? ດິນໝ່ອງໃນໂຮງຮຽນນະ. ບໍ່ ບໍ່ແມ່ນ ຄົນລະບ່ອນກັນເນາະ. ຄົນລະບ່ອນ. ເມື່ອວານໄປເບິ່ງເພິ່ນວ່າໄດ້ບໍ່ຫຼາຍ ມັນຮ້ອນບໍ່? ຂ້ອຍຖາມທາງບ່າວຊຽງວ່າມັນເປັນທາງຜີຜ່ານບໍ່ແຫຼະ ໝ່ອງອັນ ປ່າຊ້າ ໝ່ອງທີ່ວ່າເວລາຄົນຕາຍຄົນຫຍັງເພິ່ນເອົາສົບໄປປົງຢູ່ຫັ້ນ. ແລ້ວກະອັນມັນເປັນຜີປ່າຊ້າເກົ່າ ແບບວ່າເພິ່ນຝັງຢູ່ຫັ້ນເປັນເທົ່າໃດຮ້ອຍສົບແລ້ວ. ໂຢ ເອີ ກໍຢ້ານກັນແລ້ວເນາະ. ກໍຢ້ານແຫຼະ ຖ້າເປັນເຮົາ ເຮົາກໍບໍ່ກ້າໄປຢູ່ຄືກັນແຫຼະເນາະ. ເອີ ແຕ່ບັດນີ້ເນາະ ພີ້ແຫຼະ ມາຢູ່ກາງແຈ້ງແດ່ໜ້ອຍໜຶ່ງເນາະ ເພາະວ່າມັນເບິດແສງແລ້ວມັນກໍຢາກມືດແລ້ວ ບ່າວໄລເອີຍເນາະ. ຖາມທາງບ່າວຊຽງກໍຄ່າວໆປະມານນີ້. ເດ້ ຈະນຳໃຫ້ຫຼານຫັ້ນພາໄປ ເຈືອງພາໄປເບິ່ງເຮືອນ ລາວຮູ້ຈັກດອກ. ໂດຍ ໂດຍ. ຈັ່ງໃດລະບ່າວໄລ? ກໍ ມີແຕ່ຖາມໝູ່ຄູ່ພຸ້ນແຫຼະເນາະ. ຖາມໝູ່ຄູ່ພຸ້ນແຫຼະ ເພາະວ່າທາງບ່າວໄລກໍຍັງ ເພາະວ່າທາງ ງົບຢູ່ນຳບ່າວຊຽງເນາະ. ເນາະ ທາງບ່າວຊຽງເພິ່ນມີງົບຫັ້ນນະເນາະ. ເຈົ້າ. ກໍມີແຕ່ໃຫ້ບ່າວຊຽງເພິ່ນເນາະ ໄປເບິ່ງນຳກັນ ວ່າຊັ້ນຊະນະ ພີ່ນ້ອງເອີຍ. ຊ່ອຍກັນຕັດສິນໃຈເນາະ. ໂດຍ. ວ່າ ແລ້ວກໍຖາມທາງນ້ອງເພິ່ນ ໂດຍ ຜູ້ຢູ່ນຳເນາະ ວ່າ ເອີ ເພິ່ນຢູ່ໄດ້ບໍ່ໝ່ອງນີ້ເນາະ. ແມ່ນ ກໍຕ້ອງຖາມ ຫຼັກໆກໍຄືຕ້ອງຖາມຜູ້ຢູ່ ແມ່ນ ເນາະ. ເອີ ຄັນຜູ້ຢູ່ວ່າຢູ່ໄດ້ແຫຼະ ລາຄາໄດ້ກັນແຫຼະ ທາງເຮົາກໍຕົກລົງຊື້ໃຫ້ເນາະ. ແມ່ນເນາະ. ຄັນວ່າທາງນ້ອງເພິ່ນວ່າຢູ່ບໍ່ໄດ້ ຢ້ານ ກໍລາຄາພໍພັງກໍຊື້ບໍ່ໄດ້ຄືເກົ່າ. ແມ່ນໆໆ. ມັນເປັນເຮືອນທັງເບິດນະ ຕໍ່ໆກັນໄປເລີຍ. ອໍ ບໍ່ແມ່ນດອກວ່ານອກບ້ານນັ້ນ. ໂດຍ ກໍຄືຖ້າຢູ່ນອກບ້ານກໍເອົາອີກແລ້ວຫັ້ນເນາະ. ຢູ່ແບບມັນ ຕໍ່ກັນໄປເລີຍ ບໍ່ມີຄົນແລ້ວມັນກໍບໍ່ຄັກປານໃດເນາະ. ອັນນີ້ຄືແບບເປັນທີ່ທີສາມບໍ່? ທີ່ທີສາມໄດ້ນີ້ເນາະ. ເນາະ ທີສາມທີ່ວ່າເຮົາຊິໄປ ພາກັນໄປເບິ່ງນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າມີທາງ FC ເພິ່ນຄອມເມັນມາກໍຫຼາຍແຫຼະອາຈານ ໄດ້ວ່າຢາກໃຫ້ໄປຊື້ຢູ່ໃກ້ເຮືອນນ້ອງອອຍ ຫຼືວ່າໃກ້ເຮືອນນ້ອງມາຍເນາະ. ອໍ ທີ່ຢູ່ບ່ອນຫັ້ນນະບໍ່? ໂດຍ. ໂອ້ ລາຄາໜັກຢູ່ໄດ໋ຢູ່ຫັ້ນ. ໂດຍ. ເພິ່ນຈະຂາຍເທົ່າໃດບໍ່ຕອນນັ້ນນະ? ຕອນນັ້ນຄືວ່າ 25 ລ້ານ ເພິ່ນລົດແລ້ວເດ້. 25 ລ້ານແມ່ນບໍ່? ແມ່ນ. ຕອນນັ້ນ 30 31 ບໍ່? ແມ່ນ. ແຕ່ວ່າດິນມັນເປັນດິນ ແບບວ່າເນາະ ມັນເປັນດິນແບບ ໂອ້ ອີກຢ່າງໜຶ່ງກໍຫຼຸບພໍສົມຄວນຢູ່. ແມ່ນ ໂອ້ ຕ້ອງໄດ້ຖົມຫຼາຍ ຖົມຫຼາຍ. ດິນໃນຫັ້ນເປັນດິນພຽງເລີຍບໍ່ພໍ່? ກໍບໍ່ໄດ້ພຽງປານໃດ ແຕ່ວ່າແບບມັນ ແຕ່ລົດພອດໄປຖູກໍແປແລ້ວ ສວນກ້ວຍເຂົາເດ້. ໂອ້ ສວນກ້ວຍ ເປັນສວນກ້ວຍເນາະ. ມີໃບຕາດິນຄົບຮຽບຮ້ອຍເນາະ. ຂ້ອຍກໍບໍ່ຈັກອັນໃດກໍໄດ້ ເພາະວ່າດິນເພິ່ນ ພໍ່ບ້ານເພິ່ນພຸ້ນ. ລາວເມືອແລ້ວບໍ່ ລາວຢູ່ເຮືອນຂ້ອຍໄດ້ກິນ. ກໍຄືແບບເພິ່ນຢາກຂາຍນີ້ ເພິ່ນຢາກໄປປູກບ່ອນ ອັນ ບໍ່ ຢູ່ບ່ອນໃໝ່ບໍ່ ຫຼືແນວໃດ? ບໍ່ ດິນລາວມັນຫຼາຍ. ອໍ ດິນເພິ່ນຫຼາຍ. ດິນຫຼາຍ. ຢູ່ບ້ານນີ້ມີແຕ່ເຂົາຫຼາຍໆ. ແຕ່ຢູ່ຝັ່ງນີ້ໃກ້ໆແຖວນີ້ກໍບໍ່ມີບໍ່? ບໍ່ມີດອກນີ້ ລາວກໍບໍ່ມີ. ເບື້ອງນີ້ນ້ຳຖ້ວມ ເບື້ອງນີ້ ເບື້ອງນີ້ ນ້ຳຖ້ວມເນາະ. ເຮັດຫຍັງ ເບື້ອງນັ້ນນ້ຳ ແຕ່ຟາກທີ່ວ່າເພິ່ນຊິຂາຍນ້ຳບໍ່ຂຶ້ນໄປຮອດພຸ້ນ. ບໍ່. ໂອ້ ກໍດີແຫຼະເນາະ ຄະແນນວ່າເຮົາໄປເບິ່ງວ່າມັນຕ້ອງຖາມຜູ້ຢູ່ກ່ອນເນາະ. ຖາມທັງນ້ອງກຽງກັບນ້ອງຮັງເພິ່ນກ່ອນ. ຄັນວ່າລາຄາແບບພໍຟັງເນາະ ແລະເຈົ້າໂຕເພິ່ນວ່າຢູ່ໄດ້ກະເນາະ ກະຕົກລົງກັນຫັ້ນນະ. ຄັນວ່າລາຄາແບບສູງເກີນໄປກະ ອັນນີ້ກະຖ້າເບິ່ງອີກເທື່ອໜຶ່ງຫັ້ນນະເນາະ. ເຈົ້າ. ພີ່ນ້ອງເອີຍ ກະ ເບິ່ງເນາະ. ຖ້າໄດ້ນີ້ກໍຖືວ່າໂອເຄແລ້ວເນາະ ວ່າແລ້ວເນາະ. ເອົາ ປະມານນີ້ເນາະ. ດິນທີ່ວ່າໂຕຕິດທາງນະ ມັນຢູ່ໝ່ອງໃດອາຈານ? ມື້ທີ່ເບິ່ງຕອນແລກໆບໍ່? ແມ່ນ ຢູ່ນີ້ບໍ່? ຂ້ອຍກໍເບິ່ງຄ່າວໆ ຢູ່ໝ່ອງໃດເດ້? ນີ້ ເບິ່ງນີ້ນະ ນີ້. ຢູ່ໝ່ອງນີ້ເລີຍບໍ່ພໍ່? ນີ້ແຫຼະ ດິນອັນນີ້ ດິນໂຕນີ້ຫັ້ນ ເພາະວ່າຂ້ອຍຖອກເງິນເບິດແລ້ວ ຮອດກົກໄມ້ອັນນີ້ພີ້ ຂ້ອຍຖອກເງິນເບິດແລ້ວ ຈົນຮອດເຮັດວິດແລ້ວ ຂ້ອຍຈະເຮັດວິດແລ້ວ. ຂ້ອຍຖອກເງິນເບິດແລ້ວ. ອໍ ດິນທີ່ຊິຂາຍຕອນນັ້ນນະ ເປັນດິນຂອງພໍ່? ດິນຂ້ອຍບັດນີ້ ຢູ່ແລ້ວບັດນີ້ ເຂົາກໍ ຂ້ອຍຖອກເງິນເບິດແລ້ວ. ຫັ້ນນະ. ບໍ່ ທີ່ວ່າອັນ ທີ່ວ່າທາງບ່າວຊຽງເພິ່ນໄປເບິ່ງຕອນນັ້ນນະ ດິນຂອງເຈົ້ານີ້ບໍ່? ດິນຂ້ອຍນີ້. ບໍ່ນີ້ມັນຄົນຢາບ້ານີ້ ມັນໄປປັກຫຼັກໃຫ້ຂ້ອຍໜ້ອຍດຽວໜຶ່ງບັດນີ້. ຂ້ອຍບໍ່ເອົາບັດນີ້ ເພາະວ່າເອົາເງິນຂ້ອຍໄປ 11 ລ້ານແລ້ວແຕ່ກີ້ພຸ້ນ. ເວົ້າກັນວ່າ 11 ແມັດ ເວົ້າກັນ. ກໍເລີຍທາງທີມງານເຮົາກໍເລີຍຢ້ານເລື່ອງນີ້ແຫຼະ ກໍເລີຍບໍ່ໄດ້ຊື້. ນັ້ນແຫຼະ. ພໍເນາະ ກໍຢ້ານແບບມັນ ເຫັນບໍ່ ຂ້ອຍຈະເຮັດວິດເອົາມາພີ້. ເຮືອນຄົວກໍທຳມະດາ ຈະມ້າງ ຂ້ອຍໃຫ້ມ້າງ. ໂດຍ. ບໍ່ໄດ້ ໝໍນີ້ເປັນຄົນບ້າ ມັນໄປເຮັດອາລະວາດ ທຶກມາຝັງໃຫ້ຂ້ອຍໜ້ອຍດຽວ ຂ້ອຍກໍບໍ່ເອົາ ຂ້ອຍກໍເສີຍຢູ່. ອໍ ຢ່າງນັ້ນ. ອັນຕະລາຍໄປຢູ່ໃກ້ ຄັນເຮົາຊິເວົ້າໄປຖຽງເພິ່ນ ບັດຢ້ານເພິ່ນມາຕີມາຂ້າເນາະ. ເອີຍ ຢ່າ. ເພິ່ນ ບໍ່ແມ່ນສຽງເພິ່ນບໍ່ເວົ້າ? ອັນນັ້ນແຫຼະ. ແມ່ນບໍ່? ອຸ້ມໆ ຜູ້ດຽວເບິດມື້ເບິດຄືນນະ. ລາວເວົ້າຜູ້ດຽວໄດ້ບໍ່ຫຼາຍ. ເວົ້າຜູ້ດຽວອີກເນາະ. ແມ່ນ. ເພິ່ນຢູ່ຄົນດຽວບໍ່? ເອົາ ກໍມີນ້າບ່າວມັນແດ່ ນ້ອງພໍ່ມັນຢູ່ຫັ້ນ. ຢູ່ນຳກັນ. ຕອນນີ້ຫາຢູ່ ເຂົາເຈົ້າຢູ່ນຳກັນສອງຄົນບໍ່? ບໍ່ ຂ້ອຍກໍຢູ່ເຮືອນຂ້ອຍ. ບໍ່ ເວົ້າອັນຄົນອັນທີ່ວ່າເວົ້າວ່າເຈົ້າວ່າເປັນບ້ານະ. ຢູ່ກັບນ້າບ່າວມັນສອງຄົນ. ປູ່ມັນນະຢູ່ໄຮ່ພຸ້ນ ໄປນອນພຸ້ນ ສັ່ງມັນເດ້. ປົບແລ້ວເນາະ. ປົບແລ້ວ. ຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ຄືບໍ່ໃຫ້ຕຳຫຼວດອີ່ຫຍັງມາຈັບໄປຊະ? ເຂົາຈັບໄປຫຼາຍເທື່ອແລ້ວ ເຂົາປ່ອຍ. ຈັບໄປຫຼາຍເທື່ອແລ້ວປ່ອຍ. ເຈົ້າເມືອຈັບເດ້. ເຈົ້າເມືອຈັບແລ້ວ ມັນເປັນບ້າເລີຍນະ ເຂົາເຈົ້າວ່າ ມັນຂະໝັ້ງຄືກັນ ເຂົາກໍໄດ້. ເປັນບ້າ ເປັນບ້າ ອັນຊິຕີຊິຂ້າຄົນນີ້ກໍ ອັນຕະລາຍເດ້ແບບນັ້ນ. ຊຸມເຮົາ ມີແຕ່ມັນຈະກິນເຂົ້າ ກໍມັນໄປກິນຢູ່ເຮືອນພໍ່ມັນຫັ້ນ. ຄົນໃຫຍ່ຊ່ຳໃດພໍ່? ໂອ້ ໃຫຍ່ແລ້ວເວົ້າ. ແບບວ່າບໍ່ ອາຍຸເພິ່ນຫັ້ນນະ? ໂອ້ຍ ໄດ້ແລ້ວ 20 ປາຍ. 20 ປາຍ ກໍລຸ້ນນ້ອງຄືເຮົາຢູ່ເນາະ. 20 ປາຍເນາະ ປະມານ ແຕ່ວ່າເພິ່ນເປັນຄົນກິນເນາະ. ຄົນກິນ ຄົນກິນແລ້ວມັນເສເສັ້ນແລ້ວນະ. ໜ້າຕາອາດຊິໄປໄວແດ່ເນາະ. ໄປໄວແດ່ເນາະ. ຄົນເດັ່ນຄົນກິນ. ອັນຕະລາຍເດ້ ອັນຄົນຕິດຢານີ້ ພີ່ນ້ອງເອີຍເນາະ. ສຸຂະພາບເຈົ້າຂອງເນາະ. ອ່ະ ກະເນາະ ຂອບໃຈທາງພໍ່ເພິ່ນຫຼາຍໆ ຢູ່ດີມີແຮງ ມາແນະນຳ. ໂດຍ ໂດຍ ໂດຍ. ຢູ່ດີມີແຮງ ຢູ່ດີມີແຮງ. ມີແຕ່ ເອົາແມ່ ຊິໃຫ້ ໂດຍ ມີແຕ່ຊິໃຫ້ທີມງານເນາະ ໄປເບິ່ງອີກເທື່ອໜຶ່ງເນາະ ແຈ້ງທີມງານອີກ. ໂດຍ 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 ໂດຍເນາະ. ມີຢູ່ແຈນັ້ນພຸ້ນຕິ. ອັນນີ້ຮູ້ຈັກດອກ. ໂດຍ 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 ເຈືອງເພິ່ນຮູ້ຢູ່ດອກເນາະ. ໂອເຄຊະພີ່ນ້ອງເອີຍ ດຽວເຂົ້າໄປຫາອາເຈືອງເພິ່ນກັບນ້ອງຮັງກ່ອນເນາະ ບັດນີ້ເນາະ ບ່າວໄລເນາະ. ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ປໍ ບ່າວໄລ ຄືພິລຶກແທ້ນີ້. ໂອ້ ສຽວຄືກັນ. ໂອ້ ພີ່ນ້ອງເອີຍເນາະ. ເຮີ້ຍ ເອົາດູ. ໂອ້ ເວລານ້ຳມານີ້ເນາະ ບັດມັນຂຶ້ນນີ້ ຊິເປັນຈັ່ງໃດແລະພີ່ນ້ອງເອີຍ ເວລານ້ຳຖ້ວມບັດນີ້ເນາະ ໄປເບິດບັນໄດເນາະ. ເຮີ້ຍ ອໍ ສະບາຍດີ. ໂອ້ຍ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໂຊລາເຊວນີ້ເປີດຮຽບຮ້ອຍເນາະ. ຂຶ້ນບໍ່ ບ່າວໄລ? ຂຶ້ນບໍ່? ບໍ່ຫັກບໍ່? ບໍ່ວ່າ ບໍ່ຫັກຕິເນາະ. ນ້ອຍຢູ່ລະວ່າ. ໂອ້ ໂອ້ ແໜ້ນຢູ່ໃດ໋. ຄົນນ້ອຍນອນແລ້ວບໍ່ນີ້? ເອົາ ໂດຍ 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 ຂອງຝາກຂອງຕ້ອນ ໂດຍ ໂດຍ ໂດຍ. ຈື່ກັນໄດ້ຢູ່ບໍ່ນີ້? ຮະ? ຊື່ຫຍັງນີ້ນະ? ໃຜ? ຊື່ຫຍັງລາວນະ? ບ່າວລາວ. ເອີ ລາວຈື່ຢູ່. ຂ້ອຍໄດ້ຊະ ຂໍອະນຸຍາດແດ່ ຢ້ານບໍ່ຈື່ຂ້ອຍພີ້ຫຼາຍກວ່າ. ໂດຍ ເຈົ້າບໍ່ຈື່ຂ້ອຍຊ້ຳ. ລືມແລ້ວ. ຂ້ອຍມາເທື່ອດຽວໜຶ່ງຂ້ອຍເນາະ. ເຂົ້າມາສອງສາມເທື່ອບໍ່ຈື່ຂ້ອຍ ຈານເຂົ້າມາເທື່ອດຽວຈື່ແລ້ວເນາະ. ເອົ້າ ຄົນເນາະ ມັນຈຳງ່າຍໄດ໋ຊື່ຂ້ອຍ. ບ່າວໄລ ອະໄລ ອໍ ບ່າວໄລລາວເຂົ້າມາດຸຢູ່ໃດ໋ເນາະ. ໂດຍ ມື້ເຊົ້ານີ້ກໍເຂົ້າມາຢູ່. ເຊົ້ານີ້ລາວເຂົ້າມາຢູ່. ໂດຍ. ໄດ້ຫຍັງກິນເຂົ້າແລງ? ກິນໜໍ່ໄມ້. ກິນໜໍ່ໄມ້. ປີ້ງໝູເດີ. ໂດຍ ຂອບໃຈຫຼາຍ. ອໍ ຂອງແຊບ ຂອງແຊບ. ທາງເມຍກິນໄດ້ຢູ່ບໍ່ ຊີ້ນໝູ? ໄດ້. ໄດ້ຢູ່ເນາະ. ບໍ່ໄດ້ຜິດລະຫວາ? ບໍ່ໄດ້ຜິດມັນຫຍັງ ແຕ່ວ່າ ກິນໄດ້. ມີຫຍັງແດ່ທີ່ເພິ່ນໃຫ້ຄະລຳບໍ່ໃຫ້ກິນ? ບໍ່ມີຫຍັງ. ບໍ່ມີຫຍັງ ກິນໄດ້ເບິດ. ກິນໄດ້ໝົດ. ເອີ ໂອ້ ມີແຕ່ຜັກແບບໂຕທີ່ຂິວໆ ບໍ່ກິນອັນນັ້ນ ເປັນພວກຜັກຄະພວກຫຍັງເນາະ. ເປັນຜັກຄະອີ່ຫຍັງກິນບໍ່? ກິນໝົດເລີຍ. ຮະ? ໝົດເລີຍ. ໂອ້ ບໍ່ໄດ້ຢ້ານ. ສະແດງວ່າເພິ່ນມີຢາແກ້ໄດ້ນີ້ເນາະ. ໂດຍ. ມີຢາແກ້ເນາະ. ເອີ ແຕ່ວ່າຢູ່ບ້ານເມຍຂ້ອຍຄືກັນນະ ເພິ່ນຊິມີຮາກໄມ້ອີ່ຫຍັງນະມາຕົ້ມໃຫ້ ຕົ້ມໃຫ້ກິນ ແລ້ວກໍແບບວ່າກິນຫຍັງກໍໄດ້ເບິດເລີຍ. ບໍ່ຜິດເນາະ ບໍ່ຜິດກຳເນາະ. ຜິດກຳ. ໂອ້ ຄັກແລ້ວຊະພີ່ນ້ອງເອີຍ. ທາງບໍ່ເຜິ້ງຊື້ຫຍັງມາໃຫ້ນະ? ຊື້ມີ ມຸ້ງ. ໂອ້ ມຸ້ງ ມີສາດພ້ອມ. ສາດ ແລ້ວກໍໄຂ່ ໄຂ່. ໂອ້ ຈານ ໝໍ້. ໂອ້ ຄັກໆໆ ຄັກໆ ຊະ ບ່ວງ ບ່ວງບ່ຽງ ແລ້ວກໍຊຸດ ແລ້ວກໍເຂົ້າ. ເຂົ້າ. ມື້ເວັນນີ້ຮົ່ວບໍ່? ກໍບໍ່ໄດ້ຮົ່ວ. ຄືນແລກເນາະ. ບໍ່ໄດ້ຮົ່ວປານໃດ. ບໍ່ຮົ່ວປານໃດ ສະແດງວ່າຮົ່ວເນາະ. ໂດຍ. ໂອ້ ກໍບໍ່ເຫຼືອແລ້ວນີ້ ບ່າວໄລເອີຍ. ໂດຍ. ນີ້ ນີ້ແຫຼະ ຊັ້ນລົມນີ້ຮຽບຮ້ອຍແລ້ວ ພະເຂົ້າມາເບິດແລ້ວນີ້ນະ. ໂອ້ ນີ້ມັນຊິສາດເຂົ້າມາມຸມນີ້ແຫຼະ ຄະແນນວ່າຝົນແຮງນະ. ເບິດແລ້ວບໍ່ ສັງກະສີເກົ່ານະ? ໝົດແລ້ວ. ເບິດແລ້ວເນາະ. ໂດຍ ຄັນບໍ່ເບິດເອົາມາຕີເປິໃສ່ໝ່ອງນີ້. ເຫັນຝົນບໍ່ປະເລີຍ. ມຸມນັ້ນກໍ ກັນຍັງບໍ່ອັນນັ້ນປານໃດ ຍັງບໍ່ແຈບປານໃດ. ຈ້ອຍໆ ແລ້ວເຈົ້າ. ໂດຍ. ລົມຈັກພັດມາທາງເທິງ ຈັກທາງລຸ່ມພຸ້ນ ທາງລຸ່ມກໍຈຶ່ງບຶງຢູ່. ແມ່ນແຫຼະ. ໂອ້ ທີ່ດິນໝ່ອງລາວມາບອກກີ້ນີ້ ເຈົ້າເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ. ກະວ່າຊິຢູ່ໄດ້ຢູ່ບໍ່ໝ່ອງນັ້ນ? ໝ່ອງນັ້ນຢູ່ໄດ້. ຢູ່ໄດ້ເນາະ. ເພາະວ່າ ໂດຍ ເພາະວ່າມັນມີບ້ານຄົນຢູ່ມັ້ງຢູ່ຫັ້ນ ທີ່ຄືວ່າລາວເວົ້າກີ້ນີ້ວ່າ ແມ່ນ ມີບ້ານຄົນ ລາວວ່າຕິດກັບຫ້ວຍ ລາວວ່າເຈົ້າຮູ້ຢູ່ ລາວວ່າ. ຮູ້ ຄັນລາວວ່າຕິດກັບຫ້ວຍ ຮູ້ແລ້ວດິນຕົວນັ້ນ. ທາງເທິງຫັ້ນມີຫຼັງເຮືອນເຂົາອີກ. ດິນນີ້ເປັນດິນພໍ່ບ້ານເກົ່າແມ່ນບໍ່? ໂດຍ ແມ່ນ. ກໍບໍ່ຮູ້ວ່າເພິ່ນຊິຂາຍຖືກຫຼືແພງບັດນີ້ເນາະ. ໂດຍ ຄະແນນວ່ານ້ອງເພິ່ນວ່າເຄີຍເຫັນແລ້ວວ່າ ຢູ່ໝ່ອງນັ້ນນະໄດ້ເນາະ. ໂດຍ. ຢູ່ໄດ້ເນາະ. ໂດຍ. ແຕ່ມັນບໍ່ໄດ້ຕິດທາງເດ້ ກະຢ່າມັນ. ຄະແນນວ່າມັນອັນນັ້ນເນາະ ມັນຢູ່ແລ້ວ ມັນແບບວ່າເຮົາບໍ່ເປັນຫຍັງເນາະ. ໂດຍ ປອດໄພ. ດິນຕອນແລກນະ ຄືທີແລກວ່າຕົກລົງຊິຊື້ແລ້ວບໍ່ ດິນຕອນແລກ? ໂດຍ ຕົກລົງວ່າຊິຊື້ແລ້ວ ວ່າແບບໃນບ້ານນີ້ເຂົາວ່າດິນຕົວນັ້ນດິນຮ້ອນ. ດິນຮ້ອນ. ໂດຍ ຢູ່ລຸ່ມຫັ້ນກ້ອນຫີນໃຫຍ່ອີ່ຫຼີ. ຜູ້ໃດຢູ່ຜູ້ນັ້ນຕາຍຕະຫຼອດເລີຍ ຜູ້ຢູ່ເສຍຊີວິດຕະຫຼອດ. ເຮົາກໍເລີຍບໍ່ກ້າຢູ່. ຄືວ່າໝ່ອງເຮືອນຫຼັງຂາວນັ້ນກະ ມີຄົນເສຍ. ມີຄົນເສຍ. ບໍ່ໄດ້ມີໃຜຢູ່ເລີຍໃນຫັ້ນ. ໂດຍ. ມັນເປັນດິນຮ້ອນເນາະ. ເຮົາເລີຍບໍ່ກ້າໄປຢູ່ບັດນີ້ເນາະ. ເອີ ຄືຈັ່ງວ່າເປັນຜີປາສາດເກົ່າບໍ່ຢູ່ຫັ້ນ? ໂດຍ ແມ່ນ. ແຕ່ກີ້ຫັ້ນເປັນຂຸມບອມໃຫຍ່. ເອີ ແບບເຂົາເຈົ້າເອົາຄົນລົງຫັ້ນເລີຍ. ໂດຍ. ໄດ້ຍິນທາງບໍ່ຊຽງວ່າສຸພັງວ່າເປັນ 100 ສົບບໍ່? ແມ່ນ ຫຼາຍ ສະໄໝສົງຄາມ. ໂອ້ ສະໄໝສົງຄາມພຸ້ນເນາະ. ຢູ່ມັນກໍຢູ່ຍາກແຫຼະເນາະ. ໂດຍ. ແຕ່ວ່າທີ່ໃໝ່ນີ້ຄືຊິໂອເຄກວ່າອັນນັ້ນຢູ່ ເຂົາວ່າເນາະ. ເພາະວ່າເປັນພື້ນທີສາມແລ້ວທີ່ຊິໄປເບິ່ງນີ້ເນາະ. ດິນຕອນແລກໆນະ ຄືມັນມີບັນຫາກັບອັນຜູ້ນີ້ນີ້ເນາະ. ໂດຍ. ກໍເລີຍເຈົ້າບໍ່ກ້າຢູ່. ໂດຍ. ໂອ້ ວັນດີຄືນດີລາວມາອັນເນາະ ແບບວ່າເຮົານອນຢູ່ດີໆ ແບບວ່າ ໂອ້ຍ ມາ ຄືຈັ່ງວ່າມື້ວານນີ້ ຄືຈັ່ງວ່າຖືພ້າຖືມີດໄປໄອ້ເຮືອນໄອ້ນັ້ນ. ນ້ອງສອນບໍ່? ນາຍບ້ານ. ໄປເຮືອນ ໄປເຮືອນ ນາຍບ້ານ ພໍ່ບ້ານ ນາຍບ້ານ. ໂອ້ ໝ່ອງທີ່ເຮົາສັ່ງອັນ ແມ່ນ ສັ່ງ ພວກທີ່ວ່າລາວຂາຍອຸປະກອນກໍ່ສ້າງຫັ້ນແຫຼະເນາະ. ຂາຍອຸປະກອນກໍ່ສ້າງ. ໄປຮອດພຸ້ນເລີຍ. ໄປຂູ່ຊິຂ້າເພິ່ນບໍ່? ແມ່ນ. ຫຼາຍຄົນຫຼາຍເປັນ. ມັນກໍເນາະ ຄວາມປອດໄພພີ່ນ້ອງເອີຍເນາະ ມັນແບບ ຖ້າເຮົາຢູ່ໄປແລ້ວ ໂອ້ຍ ເພິ່ນມັນຍັງມາກໍ່ກວນ ແຮ່ງອັນຕະລາຍເນາະ. ໂດຍ ຢູ່ມັນກໍຢູ່ລຳບາກ ແຕ່ວ່າຢ່າງເຊັ່ນແບບລູກເມຍຢູ່ຊະແບບນີ້. ໂດຍ ຜົວພັດໄປຫາເຮັດວຽກເຮັດຫຍັງແບບນີ້ເນາະ. ບໍ່ກ້າຮອດໃຫ້ເມຍຢູ່ພຸ້ນແຫຼະເນາະ. ເນາະ. ໂດຍ ກໍຢູ່ບໍ່ໄດ້ພີ່ນ້ອງເອີຍ. ເຖິງຜົວຊິຢູ່ກໍຈັກເພິ່ນຊິມາຍາມໃດເນາະ ຫັ້ນນະ. ບາງເທື່ອນັ່ງຫັນດັງໃຫ້ຢູ່ ເພາະວ່າເປາະເຂົ້າງ່ອນ. ໂອ້ ຕາຍທະເລາະເນາະ. ຄົນ ບັດຄົນບ້າຊ້ຳຕິ. ຄົນບ້າ. ຊິເອົາຜິດຄົນບ້າ ກໍຈັກຊິເອົາຜິດແນວໃດ. ແມ່ນ. ຄົນວ່າ ເວົ້າງ່າຍໆ ຄົນບໍ່ໄດ້ມີຫຍັງຊິເສຍແລ້ວນະ. ແມ່ນ. ຄົນໂສຖິ້ມນະ. ນອນຄັກເລີຍຄົນນ້ອຍເນາະ. ກາງມຸ້ງແຫຼະເນາະ ຖ້າບໍ່ກາງນີ້ຍຸງຫຼາຍເດ້. ຍຸງຫຼາຍນີ້ນະ. ເພາະວ່າມັນຢູ່ໃກ້ໆ ອັນຮິມແມ່ນ້ຳຊ້ຳ. ນອນຄືນແລກເນາະ. ໂດຍ. ຝັນດີໆກໍບອກແດ່ເດີ ມື້ອື່ນເດີ. ໂດຍ. ວັນຈັນຊ້ຳຕິ? ວັນຈັນເດ້. ໂອ້ ໄດ້ໂຊກຄັກໆເລີຍເນາະ. ຝັນເລກເດັດນີ້ຄັກແລ້ວ. ນອນຫຼັບ. ເມື່ອກີ້ນີ້ຄືເຫັນເອົານັ່ງບໍ່? ເພິ່ນນັ່ງໄດ້ໃຊ່ບໍ່? ນັ່ງໄດ້. ຮະ? ນັ່ງ ນັ່ງໄດ້ເລີຍ. ໂດຍ. ປ້າ ໂອ້ ມື້ເຊົ້ານີ້ໄປສີເຂົ້າ ຫຼືໄປຕຳເຂົ້າ? ໄປສີເຂົ້າ. ໂອ້ ຖາມເມຍເຈົ້າວ່າ ຜົວເຈົ້າໄປໃສ? ຜົວຂ້ອຍໄປຕຳເຂົ້າ. ໂອ້ ເຂົາວ່າຜູ້ຊາຍກໍຕຳເຂົ້າເນາະ. ເຂົາວ່າ ຂ້ອຍໄປແຕ່ລະບ້ານລະເມືອງມາ ເຫັນແຕ່ທັງຜູ້ຍິງຕຳ ເຂົາວ່າ. ໄປສີເຂົ້າເນາະ. ໂດຍ. ໂດຍ ໂດຍ. ກໍຄືນ້ອງປວດຫົວບໍ່? ຕິດຫົວຕະຫຼອດ. ແຕ່ ປວດ ແຕ່ວານນີ້ບໍ່? ແຕ່ວານຊືນນີ້ຈັກບໍ່? ຍັງບໍ່ເຊົາ ບໍ່ໄດ້ກິນຢາບໍ່? ກິນຢາຍັງບໍ່ເຊົາ. ຄົນເປັນໄຂ້ຫຼາຍເດ້ອາຈານເອີຍ. ແມ່ນໆໆ ອາກາດກໍຮູ້ຢູ່ດອກນີ້ ອາກາດບໍ່ເຫັນບໍ່ວ່າຫຼາຍ. ຂ້ອຍກໍຍັງ ຈາກໜາວຢູ່ດີໆ ບັດມາຝົນເດ້. ແມ່ນ ຂ້ອຍກໍຍັງປວດຫົວຄືກັນ. ແດດປ່ຽງໆ ປັບອາກາດນຳບໍ່ທັນພີ່ນ້ອງເອີຍ. ນ້ອງຮັງເນາະ ຊື່ບັດນີ້. ໂດຍ. ແລກໆ ຊື່ ໃສ່ຊື່ເຈົ້າ ຊື່ຫ້າງ ຊື່ຫ້າງ. ເອົ້າ. ໂອ້ ບັດເພິ່ນຊິແຈ້ງກັນເນາະ. ສົງໄສແບບເພິ່ນ ຮອດ ຮອດ ຮອດໄດ້ຮອດໂມງ ຮອດໂມງແລ້ວນະ. ຮອດໂມງເພິ່ນ ຮອດໂມງ ເພາະວ່າມື້ນີ້ມັນບໍ່ແດດປານໃດເນາະ. ໂດຍ. ຄັນແນມແດດຄັກໆ ໂອ້ ສະບາຍ ແຮງແຈ້ງກວ່ານີ້ ໂຊລາເຊວນີ້. ອັນແຜ່ນນະເອົາຂຶ້ນຫຼັງຄາໄດ້ບໍ່? ໂດຍ. ເອົາເນາະ ມີແຕ່ຖ້າເບິ່ງນຳກັນເນາະ. ໂດຍ. ທີ່ດິນທີ່ດອນໃໝ່ເນາະ. ແມ່ນ. ລໍທາງບ່າວຊຽງເພິ່ນນັ້ນແຫຼະ. ໂດຍ. ເພາະວ່າງົບທາງບ່າວຊຽງເພິ່ນເນາະ. ຈຶ່ງວ່າພາບ່າວຕູນໄປຊື້ເຂົ້າ. ໄປຊື້ເຂົ້າອັນພຸ້ນລະວ່າ ໄປບ້ານ ເຄື່ອງ ໄປບ້ານສາມູນ. ບ້ານສາມູນບໍ່? ໄປບ້ານນ້ອງບາຍບໍ່? ອອກມາບັດນີ້ເຂົ້ານ້ຳກໍຊິໄດ້ຊື້ກິນນະບັດນີ້ເນາະ. ໂດຍ. ມານອນຢູ່ນີ້ ມີແຕ່ ມີພໍໄດ້ກິນຢູ່ບໍ່? ຄືວ່າແລ້ວ ລາວໄປສີຢູ່ມື້ນີ້ເນາະ. ພໍໄດ້ກິນຢູ່ ແມ່ໃຫ້ສອງຊອກ. ແມ່ໃຫ້ສອງຊອກ. ໂດຍ. ອອກຕ່າງ ອອກຕ່າງ ເນາະ. ໂດຍ. ກະສອງຄົນກິນກະ ບໍ່ເປືອງປານໃດດອກຫວາ. ເນາະ. ໂດຍ. ກະດິນຕອນທີສາມ ໂດຍ ກໍຂໍໃຫ້ໄດ້ເນາະ. ໂດຍ. ບໍ່ຂໍບໍ່ໃຫ້ມີຫຍັງຂັດຂ້ອງບັດນີ້ ຂໍໃຫ້ໄດ້. ຄະແນນວ່າລາຄາໄດ້ເນາະ ວ່າແລ້ວເນາະ. ໂດຍ ຫຼັກໆກໍຄືລາຄາແຫຼະ. ແມ່ນ ຕອນນີ້ ເພິ່ນວ່າຈັກແມັດຄູນນີ້ ຄູນຈັກແມັດນະກິນ? ຈັກ ລືມແລ້ວ. ລືມແລ້ວ. ໂດຍ. ແຕ່ລາວວ່າກວ້າງ ລາວວ່າຍາວ ລາວວ່າ. ໂດຍ ບ່ອນດິນຕອນນັ້ນກວ້າງອີ່ຫຼີ. ເດີ ສົມມຸດເດີ ສົມມຸດວ່າໃນນີ້ບໍ່ໄດ້ແຫຼະ ມີຢູ່ບ້ານສະກີຫຍັງ ເຈົ້າກໍຊິໄປຢູ່ຢູ່ບໍ່? ຢ້ານບໍ່ກ້າຢູ່ແຫຼະໃນບ້ານເຂົາ. ເຈົ້າບໍ່ກ້າຢູ່. ໂດຍ. ຄົນລະບ້ານ. ເອົາ ມາຢູ່ໃກ້ໆກັນໜຶ່ງ ເຮົາເຮັດໃບຍົກຍ້າຍໄປກໍບໍ່ໄດ້ບໍ່? ແຕ່ວ່າໃຈເລິກໆກໍຢາກຢູ່ພີ້ແຫຼະເນາະ. ໂດຍ. ສົມມຸດວ່າມັນບໍ່ມີອີ່ຫຼີ ມັນຈຳເປັນອີ່ຫຼີຫັ້ນນະເນາະ. ກໍຊິໄປ ໄປຢູ່ບໍ່? ບໍ່ແຫຼະ. ບໍ່ໄປ. ໂດຍ. ແບບມັນບໍ່ຄືບ້ານເຮົາ. ບໍ່ຮູ້ບ້ານເຂົາຈັກແນວໃດ. ເຈົ້າບໍ່ໄດ້ເຄີຍໄປບໍ່ ຊາວບ້ານໃນສະກີໃກ້ໆນີ້? ເຄີຍຢູ່ ໄປແຕ່ທາງ ບໍ່ໄດ້ເຂົ້າບ້ານ. ຜ່ານໄປຊື່ເນາະ. ໂດຍ. ບໍ່ໄດ້ເຄີຍເຂົ້າບ້ານເຂົາເຈົ້າ. ໂດຍ. ສົມມຸດວ່າດິນຕອນນີ້ ລາຄາມັນບໍ່ໄດ້ກັນ ກໍຄືບໍ່ຢາກໄປເນາະ ບ້ານສະກີເນາະ. ໂດຍ. ໄປຢູ່ໃກ້ນ້ອງມາຍນ້ອງທາຍຫາໄປບໍ່? ບໍ່ ຢ້ານ. ຢ້ານເນາະ. ຢ້ານ. ແບບບໍ່ມີອ້າຍບໍ່ມີນ້ອງ. ຢູ່ຝັ່ງນັ້ນ ໄອ້ໝ່ອງອັນລາວມາເຈົ້ານີ້ມີບໍ່? ພີ່ນ້ອງ ກໍ ມີຢູ່ເຮືອນພໍ່ແມ່ນີ້ແຫຼະ ເວລາເປັນໄຂ້ ຢູ່ໃກ້ກັນເນາະ. ໂດຍ. ມັນຄົນລະບ້ານ ມັນຕ່າງກັນ. ອັນນີ້ບ້ານດຽວກັນ. ດິນຕໍ່ໜ້າບ້ານຂອງກົກກະທັນນີ້ເດ້ ເປັນດິນຂອງໃຜ? ດິນຂອງອ້າຍພໍ່ເຮົາ. ອ້າຍພໍ່ເຈົ້າ. ໂດຍ. ຄືວ່າແລ້ວນະ ມັນກໍເຈາະຢູ່ເນາະ. ອະນາຄົດດຽວບາງທີເພິ່ນຂະຫຍາຍທາງອອກ ຊິໄດ້ ຄືຈັ່ງວ່າມີເຫັນອອກຂ່າວ ຄືຈັ່ງວ່າເພິ່ນຊິມີງົບອີ່ຫຍັງ ເສັ້ນທາງເລກ 9 ເຮົານີ້ມີ ຊິຂະຫຍາຍທາງ ຂະຫຍາຍທາງອອກໄດ້. ແມ່ນແຫຼະ ເພາະວ່າສົມມຸດວ່າລາວປຸກກໍມັນຈະຈໍ້ກັບທາງນະ. ເພິ່ນຊິຂະຫຍາຍອອກ ຂ້າງລະ 5 ແມັດ. ໂດຍ. ກໍຄົງເລີຍແລ້ວບັດນີ້ເນາະ. 5 ແມັດບໍ່ໄດ້ນ້ອຍເດ້. ກວ້າງໆເດ້. ກວ້າງເດ້. ດີແລ້ວ ຄັນວ່າໄດ້ຢູ່ພຸ້ນນະ ມີແຕ່ອັນນ່າເນາະ. ໂດຍ. ມັນຢູ່ຂ້າງໃນເດ້. ແມ່ນ. ແຕ່ວ່າມີທາງ FC ເພິ່ນຢາກໃຫ້ໄປຢູ່ໃກ້ນ້ອງມາຍນ້ອງທາຍ ຫຼືວ່ານ້ອງອອຍກໍໄດ້ ເພິ່ນວ່າເນາະ. ຄັນມີເພິ່ນໝ່ອງເພິ່ນຂາຍ ເພິ່ນວ່າເນາະ ແຕ່ວ່າໃຈເຈົ້າບັດບໍ່ກ້າໄປເນາະ. ໂດຍ. ບໍ່ແມ່ນບ້ານເຮົາເນາະ. ໂດຍ. ນອກເສຍຈາກວ່າມັນຈຳເປັນ ມັນບໍ່ມີຂາຍອີ່ຫຼີກໍຈຳເປັນແລ້ວເນາະ. ຈຳເປັນ. ຫາໃໝ່ອີກບໍ່? ເອົ້າ ຢູ່ບ້ານນີ້ມັນບໍ່ມີເດ້. ກໍຊິຢູ່ນີ້ແຫຼະເນາະ. ໂດຍ. ກໍຊິຢູ່ນີ້ແຫຼະເນາະ ທີ່ນີ້ແຫຼະ. ຕື່ນແລ້ວບາດນີ້. ເອົາ ນອນ ຍຸງ ຍຸງມາແລ້ວບາດນີ້ເນາະ. ເອົາ ໄປຊະ ບ່າວໄລ ໄດ້ເນາະ. ເນາະ. ໂດຍ. ດິນຕອນທີສາມນີ້ ໂດຍ. ກໍຂໍບໍ່ໃຫ້ມີຫຍັງຂັດຂ້ອງພີ່ນ້ອງເອີຍ. ໂດຍ. ແມ່ນໆ. ໃຫ້ໄດ້ເນາະ ຄືນ້ອງເພິ່ນກໍບໍ່ຢາກໄປຢູ່ບ້ານອື່ນເມືອງໄກນີ້ແຫຼະ. ແມ່ນ ພີ່ນ້ອງເອີຍ. ແມ່ນໆໆ. ກໍບໍ່ໄດ້ແຕກຕ່າງດອກ ຄືເຮົານີ້ກໍ ເຮົາຢູ່ພຸ້ນ ຊິໃຫ້ເຮົາຍ້າຍມາຢູ່ພີ້ກໍ ແມ່ນ ເປັນໄປບໍ່ໄດ້ຄືກັນພີ່ນ້ອງເອີຍ. ມັນກໍວາງເວຢູ່ເດ້. ແມ່ນ. ມາບໍ່ຮູ້ ໄປແລ້ວບໍ່ຮູ້ຈັກໃຜເດ້. ແມ່ນ ບໍ່ຮູ້ຈັກໃຜເດ້. ຄືເຮົາມາແລກໆຄືກັນ ເຮົາບໍ່ຮູ້ຈັກໃຜ ເຮົາກໍບໍ່ກ້າເຂົ້າເນາະ. ແມ່ນ. ພີ່ນ້ອງເອີຍເນາະ ເຂົ້າມາຊີ້ຊົ່ວຄັບ ໂຢ ທຸກຄົນມາແຕ່ໃສວ່າຊັ້ນເນາະ ພີ່ນ້ອງເອີຍເນາະ. ກໍຄືນ້ອງເພິ່ນໄປຢູ່ຫັ້ນແຫຼະເນາະ. ເຮົາກໍຊິໄດ້ ເດີນທາງ ໂດຍ ຝົນຕົກໜັກອີກແລ້ວ ເອີຍ ຕົກມາແຮງແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ບັດນີ້ ຈັ່ງໃດກໍດີມົກດີໃຈນຳເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ຊົດຊ່ອຍມາເລື່ອງທີ່ເລື່ອງທາງ ພີ່ນ້ອງເອີຍ. ແມ່ນ. ແຕ່ວ່າກໍຍັງຫາເບິ່ງທີ່ຢູ່ ພີ່ນ້ອງເອີຍ. ໂດຍ. ໂດຍ. ມີເພິ່ນມາບອກແລ້ວມື້ນີ້ ເນາະ. ຖ້າທາງພໍ່ຊຽງ ຫຼືວ່າທີມງານເຮົາ ໂດຍ ຫຼາຍໆຄົນໄປເບິ່ງນຳກັນ ພີ່ນ້ອງເອີຍ. ໄປ ຈານໄປ. ໂດຍ ໄປເລີຍເດີນ້ອງເດີ ສະບາຍດີເດີ. ໂດຍ ໂດຍ. ມາ ຂໍໄມ ເນາະ. ອ່ະ ໄປ ພີ່ນ້ອງເອີຍເນາະ ບາດນີ້ ອໍ ໂຕ ສຽວໄດ້ບ່າວໄລເອີຍ. ພີ່ນ້ອງເອີຍເນາະ ເຮີ້ຍ ພຸ້ມລົງນີ້ຮຽບຮ້ອຍແລ້ວນີ້. ອ່ະ ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວບາດນີ້ເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ຂອບຄຸນຫຼາຍໆທີ່ຕິດຕາມ ຝາກກົດໄລກົດແຊແດ່ພີ່ນ້ອງ. ສຳລັບຄລິບນີ້ໄປແລ້ວ ພົບກັນໃໝ່ ສະບາຍດີ.